ມື້ນີ້ວັນພະຫັດ ວັນທີ 23 ເດືອນ 12 ລາວ. ສາທຸເດີ ຜູ້ຂ້າສ້າງນ້ຳທຳບຸນວັນນີ້. ບຸນກຸສົນທີ່ຜູ້ຂ້າສ້າງໃນມື້ນີ້ວັນນີ້ ຂໍແຜ່ໄປໃຫ້ເຈົ້າກຳນາຍເວນຂອງລູກຊາຍຜູ້ຂ້າເດີ. ຖ້າວ່າລູກຊາຍຜູ້ຂ້າໄດ້ສ້າງນ້ຳ ສ້າງກຳ ສ້າງເວນແກ່ຜູ້ໃດ ໃນຊາດປັດຈຸບັນ ຫຼືວ່າໃນອະດີດຕະຊາດ ກໍຂໍໃຫ້ຈົ່ງມາຮັບເອົາອານິສົງຜົນບຸນທີ່ຂ້າພະເຈົ້າສົ່ງໄປໃຫ້ເດີ. ຂໍໃຫ້ຈົ່ງອະໂຫສິກຳໃຫ້ແກ່ລູກຊາຍຜູ້ຂ້າ. ຂໍໃຫ້ເຂົາຢ່າໄດ້ມີກຳມີເວນ ຢ່າໄດ້ມີບາບມີເວນ ແຕ່ມື້ນີ້ເປັນຕົ້ນໄປ. ຂໍໃຫ້ເຂົາມີແຕ່ຄວາມສຸກ ຄວາມສຸກເດີ ສາທຸ. ຂໍໃຫ້ພົບພໍ້ແຕ່ສິ່ງດີໆ ໃຫ້ເຂົາຢູ່ດີມີແຮງ ໃຫ້ເຂົາມີເງິນມີຄຳ ໄດ້ນັ່ງກິນນັ່ງທານ ໄດ້ສ້າງຜົນບຸນກຸສົນສົ່ງໄປໃຫ້ເດີ ສາທຸເດີ. ຜູ້ຂ້າຢາດນ້ຳ ຂໍໃຫ້ຫຼັ່ງລົງດິນ ຂໍໃຫ້ອົມພົມອິນແມ່ທໍລະນີເປັນເຈົ້າ. ຂໍໃຫ້ພະແມ່ທໍລະນີ ທ້າວເວດສຸວັນໂນ ເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນ ເຈົ້າເຮືອນເຈົ້າຊານຜູ້ຂ້າ ຈົ່ງເປັນສັກຂີພິຍານໃຫ້ຜູ້ຂ້າເດີ. ຜູ້ຂ້າສ້າງນ້ຳທຳບຸນວັນນີ້ ຂໍແຜ່ບຸນກຸສົນໃຫ້ເຈົ້າກຳນາຍເວນຂອງລູກຊາຍຜູ້ຂ້າ ທຸກພົບທຸກຊາດ ໃນອະດີດຕະຊາດກັບຊາດປັດຈຸບັນນີ້ ຂໍຈົ່ງມາຮັບເອົາອານິສົງຜົນບຸນອະໂຫສິກຳໃຫ້ແກ່ລູກຊາຍຜູ້ຂ້າເດີ. ຂໍໃຫ້ເຂົາມີແຕ່ຄວາມສຸກ ຄວາມສຸກແຕ່ມື້ນີ້ເປັນຕົ້ນໄປ ໃຫ້ເຂົາພົບພໍ້ແຕ່ສິ່ງດີໆ ໃຫ້ເຂົາມີເງິນມີຄຳ ໃຫ້ເຂົາໄດ້ນັ່ງກິນນັ່ງທານ ສ້າງຜົນບຸນສົ່ງໄປໃຫ້ເດີ ສາທຸ. ໃຫ້ລູກຜູ້ຂ້າມີແຕ່ຄວາມສຸກ ຄວາມສຸກເດີ.